ຄົນເອົາໄປໃສ່ນາປີ. ໂອ້ຍ ລາວດີໃຈໄດ້ເຂົ້າຫຼາຍເນາະ ກຳລັງເລີ່ມປີທຳອິດທຸກຄົນ. ກຳລັງປີທຳອິດ ມະຂະໜາດ ທາງລະສີ່ໜຶ່ງໄດ໋ນີ້ ສີ່ລະມັດໜຶ່ງລາວຫາບ ໜັກ ນີ້ກໍໜັກເຕີບແລ້ວ ສີ່ມັດຫ້າມັດໜຶ່ງໄດ໋ນີ້. ໃຊ້ແຕ່ໄມ້ຂະມັງເນາະ ເປັນຊາວບ້ານເມືອງນ້ຳໃສເນາະ ເພາະວ່າລົດລົງມາບໍ່ຮອດນະ ມັນຄາເຮີ ເຮັດແບບບູຮານກ່ອນ ເຮີໜ້າໂຕນັ້ນນະ ເຮັດແບບບູຮານ. ຍັງນ້ຳໃສກັນຢູ່ເດ້ ຄັນຊິໃສ່ລົດກໍໄດ້ ນ້ຳໃສມັນຍັງບໍ່ເໝາະສົມວ່າ. ຫາບໜ້ອຍຄືຂາຍ. ໂອ້ຍ. ກ່ຽວເຂົ້າແລ້ວເນາະທຸກຄົນ ເຮົາເອົາງົວມາລ້ຽງເນາະ ຕຸ້ຍພີດີງາມເນາະ ມັນໄດ້ກິນເຜິ້ງໄມ້ນະ ຄົນນະ. ກະວ່າແລ້ວຂຶ້ນກັບຜູ້ລ້ຽງເດ້ເນາະ ຕຸ້ຍຄັກຂະໜາດນີ້. ໝອກຂາວໝອກແດງເນາະ. ທາງນີ້ເຂົາກຳລັງຕັດເຂົ້າກ່ຽວເຂົ້າເນາະ ທາງນັ້ນແກ້ຂຸ້ນແລ້ວ ເຂົາຊິປັ້ນແລ້ວທຸກຄົນ. ຫຼາຍຄົນແຕ່ວ່າຊ່ອຍກັນບໍ່ໄດ້ເນາະ ຫຼາຍໝ່ອງຫຼາຍບ່ອນບໍ່ຄືກັນ. ທາງນີ້ຫາບເອົາເລີຍນີ້ ຫາບແບບບູຮານເລີຍທຸກຄົນ ແບບຊາວບ້ານເນາະ ໃຊ້ໄມ້ຂະຫຼາວ ໄມ້ຂະມັງນະ ເປັນໄມ້ຂະມັງເນາະ. ຊີວິດຈິງຄືວ່າແຫຼະພີ່ນ້ອງ ບໍ່ແມ່ນລະຄອນເດ້ນີ້. ອ້າວ ມັດແຕ່ເຊົ້ານີ້ບໍ່ນີ້ນະ? ມັດແລ້ວກໍຫົນ ມັດແລ້ວ ແລ້ວກໍມັດວານນີ້ ສອງມື້ ສອງມື້ ມັນຖີ່ ຖີ່ເນາະ ໄດ້ເຂົ້າງາມ ແຕ່ສອງໄຮ່ນະ ບໍ່ໄດ້ຫຼາຍຄືໝູ່ເດ້ ເຮັດໜ້ອຍເອົາຫຼາຍເດ້ ໂຕນີ້ແຫຼະ. ແຕ່ວ່າຫາລູກຫຼານຕັດໃຫ້ຢູ່ ອັນນີ້ມີແຕ່ຄົນກັບມັດ. ໄດ້ເຂົ້າງາມເຮີ້ຍ ນີ້ ເຂົ້ານີ້ງາມຢູ່ເດ້ ງາມອີ່ຫຼີ ເຂົ້າຊິຄັກອີ່ຫຼີ. ໂອ້ຍ ຖອນມັນນີ້ງູລອຍບໍ່ຕົກເລີຍ ບໍ່ແມ່ນເວົ້າຂີ້ຄຸຍເດ້. ກະຜູ້ລາງຄົນແມ່ນແລ້ວ ວິຊາການເຮັດນາ ກໍບໍ່ວ່າ ເອົາວ່າມັນກະນາບຸກເບີກໃໝ່ແດ່ ບໍ່ໄດ້ໃສ່ປຸຍເລີຍ ບໍ່ໄດ້ໃສ່ປຸຍເລີຍນີ້ ບໍ່ໄດ້ໃສ່. ອໍ ງາມຂຶ້ນ ນາກໍຕຸ່ງ ກໍຍັງຊິເອົາອອກອີກສອງ ງາມຄັກອີ່ຫຼີ ງາມ ເຂົ້າ ເຂົ້ານີ້ຖືວ່າສຸດຍອດແລ້ວວ່າຊະ ສຸດຍອດແລ້ວເຂົ້ານີ້ ບໍ່ມີບ່ອນ ບໍ່ມີບ່ອນທຽບເດ້ ເຂົ້າ ບໍ່ມີບ່ອນຕິເລີຍ ບໍ່ໄດ້ໃສ່ປຸຍເດ້ນີ້ ບໍ່ໄດ້ໃສ່ ນັ້ນນະ ບໍ່ໄດ້ໃສ່ປຸຍເນາະ. ອັນຫາກວ່າເຮົາຝຸ່ນວິທະຍາສາດນີ້ເຮົາບໍ່ໄດ້ໃສ່ ແຕ່ວ່າຝຸ່ນຄອກເຮົາໃສ່ປະມານ 500 ໂລ. ເຮັດຝຸ່ນບົ່ມຊີວະພາບເຮັດເອງ. ເຄີຍເນາະ ຮູ້ຈັກວິທີເນາະ ວິທີມັນຖືວ່າພະຍາດແມງໄມ້ກໍບໍ່ລົບກວນນະ ເຮົາເຮັດນ້ຳສະກັດຊີວະພາບ ນ້ຳດີອີເດ້. ວ່າຫາບໄກບໍ່ນີ້ນະ ຫາບເມືອໃສ? ເດ້ ຫາບນີ້ແຫຼະ ຫາບເດ້ ຢູ່ໃນທົ່ງນີ້ແຫຼະ ປະມານ ຂາວໆ 50 ແມັດ. ປະມານ 50-60 ແມັດ. ຕອນແລກຕົວນີ້ກໍຍັງໃຫ້ນັ້ນອີກ ໃຫ້ເທິງ ໃຫ້ 50 ແມັດ ຄວາມຍາວມັນ ໃຫ້ນັ້ນ 70 ແມັດ ຂະໜາດນາມີແຕ່ໄລ່ດຽວເດ້. ເຮັດໄປເທື່ອລະໜ້ອຍເນາະ 1600 ແມັດກະເລ ເນື້ອທີ່ນະ. ແຕ່ວ່າຄັນເຮັດຖືກວິຊາການກໍໄດ້ຢູ່ 102 ເຮັກຕາ. ເວົ້າບໍ່ໄດ້ເດ້ນີ້ ໄດ້ແທ້ໆ ເຂົ້າງາມ. ຖ້າເຮັກຕານີ້ມັນກໍຕ້ອງໄດ້ 6 ໂຕນ 6 ໂຕນປາຍ. ແຕ່ວ່າໄລ່ໜຶ່ງເຮົາໄດ້ໂຕນ 5 ເນາະ ແຕ່ວ່າຜູ້ລາງຄົນວ່າບໍ່ເຊື່ອ ເຂົາມາເບິ່ງຕົວຈິງ ມາເບິ່ງຕົວຈິງກະງູລອຍບໍ່ຕົກແທ້ເດ້. ງາມອີ່ຫຼີເຂົ້ານະ ຂະໜາດຫວ່ານເດ້ນີ້ເນາະ ຫວ່ານ ຄັນດຳນີ້ແຮງບໍ່ເວົ້າ ກໍຫົວຊິໄຂ່. ມັດໃຫຍ່ເລີຍເນາະ ປ້າ ໄປຫາບ ມັດກໍໃຫຍ່ ຫາບກໍໜັກ ພໍແຮງ ພໍແຮງເລີຍ ສອງມື້ບໍ່ໄດ້ຈັ່ງແລ້ວ ນຳຄັນມັນກໍປູກໝາກຖົ່ວໃສ່ບໍ່ ປູກໝາກຖົ່ວອ້ອມ ໝາກຖົ່ວໝາກອຶ ໄດ້ກິນຕະຫຼອດເດ້. ໃຜມາຕັດ ຊ່າງບໍ່ນະ? ລູກຫຼານມາຕັດຊ່ອຍ ບັກຊ່າງ ບັກຊ່າງ ບັກຊ່າງແລະ ລົງມາຄົງ ລູກຫຼານໄດ້ມາຕັດຊ່ອຍ ມີແຕ່ພໍ່ກັບແມ່ ແລະ ລູກກໍເຂົາໄປຮຽນ ແຕ່ກ່ຽວບໍ່ໄຫວເດ້ ກະເອົາມືກ່ຽວບໍ່ໄຫວ. ໂອ້ຍ ບໍ່ໄຫວດອກ ຂະໜາດຕັດ ກ່ຽວວົງວຽນໜຶ່ງນີ້ຍັງບໍ່ໄປບໍ່ມາ ຊິມັດນັ້ນຕິ ມັດນັ້ນມັນກໍຍາກນະ. ແມ່ນ ຄັນວ່ານາປີນີ້ ຂ້ອຍບໍ່ຢ້ານເດ້ ນາແຊງ ໂອ້ຍ ຂ້ອຍຍອມຮັບວ່າມັນຖີ່. ໂອ້ຍ ຊິດຳຈະບໍ່ລອດດອກ ມັນໜາວໄດ໋ຊ່ວງນັ້ນ. ໂອ້ຍ ມັນໜາວ ແຕ່ຫວ່ານແນວໃດເນາະ. ເຂົາມາເຫັນເຂົາ ໂອ້ ເຂົ້າມັນພິລຶກແທ້ ພິລຶກອີ່ຫຼີເຂົ້ານະ ຂ້ອຍຈອນວ່າເຫັນຈົນຊອດນະ ຄວາມງາມ. ເຈົ້າຂອງວ່າແມ່ນຍ້ອງຕົວເອງດອກ. ເຂົາມາເຫັນ ກໍໃຜມາເຫັນ ພວກກະສິກຳມາເຫັນ ເຂົາກໍວ່າງາມ ເຂົາມາທູນມາເຫັນ ໂອ້ ຄັກໆໆ ກໍເຂົ້າທາສະໂນ 11 ເຂົ້າຫອມໆເດ້. ຄວາຍເຫັນມັນກໍຍັງ ມີໜອງຫຼໍ່ລ້ຽງໄດ້ດີນີ້ແຮງຄັກນີ້. ຕຸງນີ້ເດ້ ປີນີ້ເດ້ ຂ້ອຍບຸກເບີກ ຊິເອົານ້ຳ ເກັບນ້ຳເດ້ ບໍ່ມາແຕ່ເດີນ ເອົາແຕ່ໃນຕຸງ ຂຸດຄອງມາເລີຍ. ເອົາຕື່ມອີກສອງໄຮ່ເດ້ ພໍກິນຢູ່ດອກ. ພໍກິນແລ້ວ ໃນຄວາມເຈົ້າ ແຕ່ນາກໍສີ່ທົ່ງແລ້ວ ນາຂ້ອຍ ນາປີ. ອັນນີ້ເຮັດເສີມຊື່ໆ ເຮັດໃຫ້ລູກ. ສະແດງວ່າຫຼາຍແລ້ວນາເຈົ້ານີ້ເນາະ. ເຮັດໃຫ້ລູກ ນາເຈົ້າຫຼາຍອີ່ຫຼີ. ຫາກລູກເຂົາບໍ່ຢາກຕາມເຮົາ ເຮົາໃຫ້ເຮັດແລ້ວ ສູວ່າກູເຖົ້າ ກູກໍເຮັດ. ທຳມະດາເຮົາແນະນຳ ເຂົາບໍ່ແຮງໃຫ້ເຮົາເຮັດອີກ. ຄັນເອົາຕື່ມອີກສອງໄຮ່ ແມ່ນເຂົາເວົ້າລະດັບ 100 200 ຂ້ອຍເອົາ ຂ້ອຍບໍ່ຢ້ານນະ ເຫັນນະ ເພາະວ່າຄົນກະສິກຳເຂົາກໍນີ້ ໄດ້ເນາະ. ຢູ່ທີ່ການເຮັດເດ້. ເຫັນອັນນັ້ນ ເຂົ້າກໍງາມ ບໍ່ ມັນເປັນນຳດິນເດ້ ດິນງາມອີ່ຫຼີ ດິນດຳປຶດ. ດິນບຸກເບີກໃໝ່ ກໍມັນນັ້ນນະ ດິນກໍດິນບຸກເບີກໃໝ່. ຜູ້ລາງຄົນວ່າແມ່ນແລ້ວ ໂຕເຫັນກະສິກຳມັນກໍງາມ ກໍບໍ່ວ່າ ມັນກໍອີງໃສ່ດິນຟ້າອາກາດເນາະ. ແຕ່ດິນຟ້າອາກາດບໍ່ເໝາະສົມ ກໍເປັນພະຍາດພະເຍົາເດ້ເຂົາ. ເພ້ຍກໍຢາກລົງ ດວງກໍກໍຢາກລົງ. ແຕ່ວ່າເຮັດນາແຊງນີ້ກໍມ່ວນ ມ່ວນຢູ່ເນາະ ເຮົາວ່າ ຄັນເຮົາດຳນີ້ບໍ່ໄດ້ແລ້ວງ່າຍເດ້. ໜຶ່ງມາຫວ່ານເນາະ. ຫວ່ານ ຫວ່ານງ່າຍ. ຄັນເຮົາດຳນີ້ ໂອ້ ເທົ່າໃດເດືອນ ເປັນເດືອນພຸ້ນລະຊິແລ້ວ. ໂອ້ຍ ເດືອນໜຶ່ງຈຶ່ງແລ້ວພໍ່. ຍັງວ່າດຳມັນ 15 15 ຫຼືວ່າ 20 ຄູນ 20 ນີ້ກໍພໍແຮງ. ອັນນີ້ຫວ່ານນີ້ມັນ ຫາກໍເລີ່ມປີທຳອິດເນາະ ເຈົ້າເຮັດນີ້ເນາະ. ປີທຳອິດນີ້ ກຳລັງເຮັດປີນີ້. ຖືວ່າໄດ້ຜົນຢູ່ເນາະ ຄັກເນາະ. ອ່ານວ່າຄັນກັນນີ້ກໍໄດ້ຜົນຢູ່ ວ່າດົກ ສະເລ່ຍນີ້ ເຂົ້າ ອ່ານວ່າສະເລ່ຍໂຕ ເຮັກຕານີ້ຫົກໂຕນ ແຕ່ວ່າເຮົານີ້ ອັນໄຮ່ໜຶ່ງປະມານໂຕນຫ້າ. ລົດລົງມາບໍ່ໄດ້ເດ້ ຈັ່ງຫາບໃສ່ໄມ້ຂະມັງ ໃສ່ໄມ້ຂະລາວເນາະ. ແຕ່ວ່າເຮົາບໍ່ໄດ້ເອົາລົດມາແຕ່ບ້ານ ແລ້ວມັນ ຍັງບໍ່ທັນໄດ້ມາ ກະມາອຸ່ນທາງ ແລ້ວກະກ່ຽວເດ້ ໂຕນັ້ນ ທາງມາທາງນັ້ນກໍຕັນຢູ່ເດ້. ແກ້ໄຂສຸກເສີນໄປກ່ອນເນາະ. ແກ້ສຸກເສີນ ຫາບໄປນີ້ລະ ເຮັດໄປກ່ອນ. ເຮັດໄປແລ້ວ ເຮົາກໍບໍ່ໄດ້ມັນຊິຢ້ານບໍ່ແລ້ວ ຂໍໃຫ້ຕາມຂັ້ນຕອນ ອີງຕາມແຮງງານວ່າຊະ. ເຂົາຫັ້ນນາເຂົາຫຼາຍເດ້ ເຂົາກໍບໍ່ທັນໄດ້ໄດ້ປານໃດ ນາເຂົາບໍ່ໄດ້ ນາເຂົາກຳລັງໄດ້ 40 ປາຍສອບ ສູງສຸດກໍບໍ່ເກີນ 100 ປາຍສອບ. ຂ້ອຍຄັນລະດັບນີ້ກໍບໍ່ແມ່ນເວົ້າ ລະດັບ 200 ກໍເອົາ. ໃຫ້ຂ້ອຍເຮັດນະ ວິຊາການໃຜມັນເນາະ ວິຊາການ. ໂອ້ ດີແລ້ວ ນັ້ນກໍຜູ້ຍິງຜູ້ດຽວຈັ່ງເຮັດນະ. ຂ້ອຍຫັ້ນບໍ່ໄດ້ສົນດອກນຳຜົນວິທະຍາສາດ ສຳຄັນລະເຮັດຜົນບົ່ມຊີວະພາບ ໄດ້ນ້ຳ BE ກາກນ້ຳຕານມັນກໍເຮັດໄປຊະ ຂີ້ງົວ ຂີ້ຄວາຍ ຂີ້ແກບມາຈູດ ແລ້ວກໍສະສົມ ຖືວ່າໄດ້ຜົນເນາະ. ໄດ້ຜົນ ເນາະ. ເຂົ້ານີ້ຂຽວຕະຫຼອດ ບໍ່ມີແດງ ລົມກໍບໍ່ແດງ ຄັນເຮົາໃສ່ຜົນຊີວະພາບ ໃສ່ຜົນວິທະຍາສາດບໍ່ໄດ້ເດ້. ຖືກກັບສູດມັນເນາະ. ເຮົາໃສ່ອັນຜົນວິທະຍາ ຜົນຄອກນີ້ ມັນບໍ່ແມ່ນ ມັນເຮັດໃຫ້ດິນຍົງ ແລ້ວກໍເຮັດໃຫ້ດິນຟູໆຢູ່ ມັນຂຽວຍັງບໍ່ຢາກສຸກເລີຍ. ໝາຍວ່າມັນ ຝຸ່ນມັນຍັງສະສົມຫຼາຍ ມັນ ຄັກເນາະ. ແຕ່ວ່າແຕ່ລະປີກໍຊິໃສ່ ປີນີ້ 500 ປີໜ້າໃສ່ໂຕນໄປຊັ້ນນະ ຝຸ່ນຄອກ. ເຮົາຜົນວິທະຍາສາດ ເຮົາໃສ່ຫຼາຍບໍ່ໄດ້ ມັນເປັນພ້າວໆເດ້ ເຂົ້າມັນງາມ ເຮົາບໍ່ໃສ່. ອັນນີ້ມັນເປັນພ້າວໆແລ້ວນີ້ ຫາກວ່າໜັກຢູ່ ຫາກວ່າມັນເປັນພ້າວໆ ເຮົາບໍ່ຢາກໃສ່ ຄັນໃສ່ກໍມັນແຮ່ງຊິຕື່ມ ຊິລົ້ມ ອັນນີ້ມັນລົ້ມເດ້ ຂ້ອຍວ່າກ່ຽວເຂົ້າລົ້ມ. ຫຼາຍຄົນຢູ່ມາເຫັນ ເຂົາກໍວ່າ ໂອ້ ຄັກໆໆ ກໍສ່ຳນີ້ແຫຼະ ໜຶ່ງແລ້ວນະ ບຸກເບີກໃໝ່ ປີຊິມານີ້ບຸກເບີກຕໍ່ໄປອີກ ມີໜອງກັນແຮ່ງສະບາຍ ມີໜອງມີດິນເດ້ ມັນເປັນຕຸ່ມ ຄັນວ່ານາທຳມະດາ ໂອ້ຍ 500 600 ກໍຍັງບໍ່ໄດ້ ເຮັດນາຄືນາເຂົາເຮັດນາປີນະ. ຫຼາຍຄົນເອົາໄປໃສ່ນາປີ ໂອ້ຍ ລາວດີໃຈໄດ້ເຂົ້າຫຼາຍເນາະ ກຳລັງເລີ່ມປີທຳອິດທຸກຄົນ ກຳລັງປີທຳອິດ ມະຂະໜາດ ທາງລະສີ່ໜຶ່ງໄດ້ນີ້ ສີ່ລະມັດໜຶ່ງ ລາວຫາບໜັກ ນີ້ກໍໜັກເຕີບແລ້ວ ສີ່ມັດຫ້າມັດໜຶ່ງໄດ້ນີ້. ໃຊ້ແຕ່ໄມ້ຂະມັງເນາະ ເປັນຊາວບ້ານເມືອງນ້ຳໃສເນາະ ເພາະວ່າລົດລົງມາບໍ່ຮອດນະ ມັນຄາເຮີ ເຮັດແບບບູຮານກ່ອນ ເຮີໜ້າໂຕນັ້ນນະ ເຮັດແບບບູຮານ. ຍັງນຳໃຊ້ກັນຢູ່ເດ້ ຄັນຊິໃຊ້ລົດກໍໄດ້ ເງື່ອນໄຂມັນຍັງບໍ່ເໝາະສົມວ່າ ຫາບໜ້ອຍຄືຂາຍ ໂອ້ຍ ກໍສ່ຳນີ້ແຫຼະ ຫາບຊິໃຫຍ່ໄປໄດ້ ບັດໃຫຍ່ກໍມັນສຸດເດ້ ໄປໃສນະ ເຈົ້າກໍແຊ່ ມັນສຸດໄອ້ນັ້ນ ໃຊ້ເວລາຢູ່ 5 ຫຼື 50 ຫຼື 70 ແມັດນະທຸກຄົນ ລາວຫາບເນາະ. ແກ້ໄຂສຸກເສີນ ເພາະລົດລົງມາບໍ່ໄດ້ນະທຸກຄົນນະ. ທີ່ຊາວບ້ານເຂົາເຈົ້າເນາະ ເຂດນີ້ເຂົາເຮັດນາແຊງໄດ໋ ພໍໄດ້ກິນເນາະ. ຮະ? ຈົນລົມເນາະ ຄວາມງາມເນາະ. ຫຼັງຈາກອັນກ່ຽວແລ້ວ ມັນກໍປັ້ນແລ້ວບັດນີ້ເນາະ. ແລ້ວນີ້ ກະເທີນໃຫ້ມັນແລ້ວໝົດພຸ້ນແຫຼະເນາະ. ຈັກກໍຢູ່ໄກຢູ່ກັນ ສະບາຍ. ຈັກເຂົາກໍມີໃກ້ ໆ ສະບາຍເນາະ. ຈັກກໍຈະຄືນີ້ໂລດ ຟາດເອົາແລ້ວນີ້. ແລ້ວແລ້ວກໍລຽບ ພໍກ່ຽວແລ້ວນະນີ້ ຄືຂຽວຊື່ແຕ່ມັນສຸກໝົດແລ້ວນີ້. ມັນສຸກແລ້ວ. ໂອ້ ໂຮງດົກນີ້ເນາະ. ເຂົາຕັດຍັງບໍ່ແລ້ວ ກໍກ່ຽວໄປຊີ້ແຫຼະ. ຄັນບໍ່ໄດ້ຈັກຕັດບໍ່ໄດ້ກໍແມ່ນມືກ່ຽວ ມືກ່ຽວເນາະ. ວ່າຄົນບໍ່ມີ ຜູ້ນັ້ນໃຫ້ລາວມັດຂາ ຄົນເນຍມັດ ແບ່ງພະແນກກັນເນາະ ຊ່ອຍເຫຼືອກັນ ແບ່ງງານກັນແຫຼະ ຄັນບໍ່ແບ່ງງານກັນ. ດົກຂະໜາດທຸກຄົນເຂົາເນາະ. ເຂົານາດຳແຫຼະເນາະ ໂຕຕ່ຳໂຕໃຫຍ່ໂຕສູງຫັ້ນແຫຼະ ວ່າກໍບໍ່ໂລສະເໝີກັນໝົດນະ. ໄດ້ຄຸນປະໂຫຍດນີ້ ແຖວເຫິກຄັນນານີ້ກໍທຸກຄົນມີແຕ່ມາໂທເນາະ ເພິ່ນເລີຍບໍ່ມີຕ່ຳມາຂໍ ຂໍກັນກໍຍັງໄດ້ເນາະ. ລົງມາພີ້ໄດ້ ຍັງຂໍພີ່ນ້ອງເອີຍ ເອົາຂຶ້ນໄປເອົາຊິບໍ່ໄດ້ໄດ໋. ເບິ່ງດູນີ້ ເຮົາໃສ່ຄຸນຊີວະພາບກິນດູ ຫວານບໍ່? ຄຸນຊີວະພາບເບິ່ງນະ. ກິນເບິ່ງ ຫວານ ນຸ້ມນວນ. ນຸ້ມນວນ ຮະ? ໃສ່ຝຸ່ນຊີວະພາບເນາະ ຝຸ່ນທຳມະຊາດຄັກອີ່ຫຼີ. ກິນຕະຫຼອດ ຢຽບ ໂທລະດົກຂະໜາດທຸກຄົນ. ກິນຕະຫຼອດ ເອົາເລີຍເດີ ເຈັບເລີຍ. ເອົາ ຂອບໃຈ. ມັນກະຫວານແຕກຕ່າງກັນໄດ໋ ເຮົາໃສ່ກັບເຮົາບໍ່ໃສ່ນະ. ນຸ້ມເນາະ. ຜູ້ນີ້ມັດເຂົ້າເນາະ ຜູ້ນັ້ນຫົນ ຄົນຈຸໜຶ່ງຕັດ ຫຼາຍພະແນກ ເພາະວ່າມັນຮ້ອນ ຈັກໜ້ອຍ ຊວາໆ ຈັກໜ້ອຍກໍຢ່າແລ້ວນີ້ເນາະ. ມັນແດດ ມັນແດດ ຮ້ອນມັດພໍດີ ໂອ້ຍ ແຫ້ງໄປແລ້ວ. ເບິ່ງລູກຜູ້ຕັດນີ້ກໍງາມໂພດ. ວິຖີຊາວໄຮ່ຊາວນາຊີ້ແຫຼະພີ່ນ້ອງ ເຮັດຮ້ອນໆກໍໄດ້ເຮັດເລີຍເນາະ ຈຳເປັນ. ຫຼັງຈາກເຮັດແລ້ວນີ້ກໍໄປຂາຍເອົາຄ່ານ້ຳມັນໄດ໋ທຸກຄົນເອີຍ. ເນາະ ຄັນບໍ່ຂາຍກໍບໍ່ໄດ້ຄ່ານ້ຳມັນເນາະ. ແມ່ນ ແບບວ່າເຮັດໃຊ້ໜີ້ໄປກ່ອນນະ ແຕ່ລະເຮືອນແຖວນີ້ເນາະ ເພາະວ່ານ້ຳມັນມັນກໍແພງນະຄູ່ມື້ນີ້. ເກືອບວ່າຈະຄູ່ເຮືອນພຸ້ນແຫຼະ ຄົນໃຜເຮັດນາແຊງນີ້ຈະຮູ້ດີເນາະ. ເຂົ້ານີ້ໄດ້ຫຼາຍ ແຕ່ວ່າຂາຍກໍຈົນຊິໝົດພອນພຸ້ນແຫຼະເນາະ ຢ່າວ່າແຕ່ເຄິ່ງໜຶ່ງ. ມັນເປືອງ ເພາະວ່າເປືອງນ້ຳມັນ ນ້ຳມັນມັນແພງນະທຸກຄົນ. ມັດບັກໃຫຍ່ເນາະ ມັນໜັກ ເຂົ້າຈະງາມດີເນາະ. ເຮັດຈະໄດ້ນ້ອຍໂພດ ສອງໄຮ່ໜຶ່ງ ມາປີໜ້າຂະຫຍາຍອີກ. ຂາແຫ້ງເລີຍ. ນັ້ນບໍ່? ມັນຍ່າງເອົານ້ຳເອົາໄງ ນ້ຳມັນບໍ່ພໍ. ນ້ຳບໍ່ພໍເນາະ ຄັນບໍ່ຈົກໜອງບໍ່ພໍດອກ. ຈົກປະແພງເທົ່າໃດເປັນແສນ ໂອ້ ແສນສອງແສນບາດ ໂອ້ໂຕ.